ສະບາຍດີ, ມື້ນີ້ນີ້ຈະພາເພື່ອນໆໄປເກັບໝາກເຂືອ ເພື່ອມາເຮັດອັນນ່າ ຊຸບເນາະ, ຊຸບໝາກເຂືອ ຫຼືວ່າຕຳແຈ່ວໝາກເຂືອ ເປັນອາຫານພື້ນບ້ານເມືອງ ພື້ນບ້ານພື້ນເມືອງແບບລາວເດີມ ລາວເດີມນີ້ແຫຼະ. ຜູ້ໃດບໍ່ເຄີຍໄດ້ກິນກໍທົດລອງເຮັດລອງເບິ່ງ. ສຳລັບຂ້າພະເຈົ້ານີ້ເປັນອາຫານທີ່ມັກທີ່ສຸດແຫຼະນີ້ນະ ປະເພດນີ້ນະ. ໝາກເຂືອນີ້ເປັນໝາກເຂືອຄືນເດ້ເນາະ, ເປັນປະເພດໝາກເຂືອຄືນ. ສຳລັບສ່ວນປະກອບຢູ່ໃນການເຮັດອັນນ່າ ຊຸບໝາກເຂືອນີ້ ກໍບໍ່ໄດ້ມີຫຍັງຫຼາຍເນາະ, ກໍມີແຕ່ ຄັນມີຜັກນອກກໍເອົາຜັກນອກມາໃສ່, ມີຜັກຫອມເສີມ ຫຼືວ່າຫອມລາບກໍໄດ້, ມີກະປິ ມີປາແດກ ຄັນຜູ້ມັກປາແດກກໍໄດ້ເນາະ. ເທົ່ານັ້ນດອກ, ໝາກເຜັດ ເກືອ ແປ້ງນົວໃສ່ກໍໄດ້ລະ. ເຮັດແບບນີ້ນີ້ ກິນແບບສະບາຍໆ. ມື້ນີ້ຂ້າພະເຈົ້າຊິປັ່ນເຊົ້າມື້ນີ້ນະ. ພາຍຫຼັງທີ່ໄດ້ໝາກເຂືອມາແລ້ວ ແລ້ວກໍຕ້ອງນຳໄປຊອຍເນາະ, ຕ້ອງນຳເອົາໄປລ້າງສາກ່ອນ, ເອົາໄປລ້າງນ້ຳສາກ່ອນ, ລ້າງນ້ຳ ແກະເປືອກ ແກະກ້ານກິ່ງມັນອອກໃຫ້ມັນລະອຽດ. ແກະຂວັນມັນອອກ. ແກະແລ້ວກໍລ້າງນ້ຳ. ຫຼັງຈາກນັ້ນກໍນຳໄປຊອຍ, ນຳໄປຊອຍ, ຊອຍໝາກເຂືອໃຫ້ມັນເປັນຕ່ອນ, ໃຫ້ມັນເປັນປ່ຽງ, ປ່ຽງບາງໆນ້ອຍໆ ເທົ່າທີ່ອັນນ່າ ພວກເຮົາຫຍ້ຳສະດວກສະບາຍຫັ້ນລະ. ຄັນເຮັດຕ່ອນໃຫຍ່ມັນກະຫຍ້ຳຍາກເນາະ. ຄັນເຮັດຕ່ອນນ້ອຍ ເວລາເຮົາລ້າງນີ້ມັນກະຢາກຫາຍໄປກັບນັ້ນລະເດ້. ຕອນນີ້ແກ່ນມັນຍັງຢູ່ກັບເປືອກຢູ່. ສະນັ້ນເຮົາຕ້ອງ ພາຍຫຼັງຊອຍແລ້ວກໍມາລ້າງ, ລ້າງນ້ຳດີໆ, ລ້າງນ້ຳດີໆ ແລ້ວເພື່ອເອົາແກ່ນມັນອອກເນາະ, ເພື່ອເອົາແກ່ນມັນອອກ. ເຮົາຈະໃຊ້ມືຍ່ອງ ຍ່ອງ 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 ຍ່ອງໄປຍ່ອງມາເນາະ ເພື່ອໃຫ້ແກ່ນມັນຫຼຸດອອກຈາກເປືອກຂອງໝາກເຂືອຫັ້ນ. ຖືວ່າໄດ້ໝາກເຂືອເປັນທີ່ຮຽບຮ້ອຍແລ້ວໄດ໋ ບາດນີ້ເດ້. ສີມັນຈະງາມເນາະ, ສີເຫຼືອງເອິມເຕິມຢູ່. ມາ ນຳມາຈັດການແລ້ວແຫຼະບາດນີ້. ກ່ອນອື່ນກໍຕ້ອງເອົາໝາກ ກ່ອນຊິຕຳນີ້ກໍມີຄົກມີສາກ. ເອົາໝາກເຜັດນະ, ໝາກເຜັດນີ້ ຜູ້ມັກເຜັດ ຜູ້ມັກບໍ່ເຜັດກໍໃສ່ຕາມໃຈໄດ້. ມີໝາກເຜັດ ມີຫົວກະທຽມ ປອກກາບມັນອອກ. ມີກະປິ ອັນນີ້ເປັນກະປິ ມັກຫຼາຍມັກໜ້ອຍ ໃສ່ຕາມສະບາຍເນາະ. ອັນນີ້ເປັນແປ້ງນົວໜ້ອຍໜຶ່ງ ໃສ່ໜ້ອຍໜຶ່ງ ເພາະວ່າມະເຂືອເຮົາບໍ່ຫຼາຍເດ້ ປະລິມານມະເຂືອໜ້ອຍ ເຮົາກໍໃສ່ໜ້ອຍ. ອັນນີ້ເກືອ ເກືອກໍໃສ່ໜ້ອຍໜຶ່ງ. ຄັນມີປາແດກນີ້ບໍ່ຕ້ອງໃສ່ກໍໄດ້ເກືອເນາະ ເພາະມັນຊິເຄັມ ທັງເກືອທັງກະປິ ມັນຈະເຄັມ. ຫຼັງຈາກນັ້ນກໍມາຕຳ ຕຳໃຫ້ໝາກເຜັດ ໃຫ້ຜັກທຽມ ຫົວຜັກທຽມມັນໝຸ່ນ. ພາຍຫຼັງໝຸ່ນແລ້ວກໍເອົາມະເຂືອລົງບາດນີ້ ມະເຂືອທີ່ລ້າງສະອາດນີ້ມາລົງ. ຫຼັງຈາກນັ້ນກໍເອົາຜັກນອກເນາະ ມີຜັກນອກໜ້ອຍໜຶ່ງມາໃສ່ນຳ. ຊອຍໃສ່ຜັກນອກນີ້ ຄັນໃສ່ເປັນເຄືອມັນຫຍ້ຳຍາກ. ກໍມີຫອມ ຫອມລາບເນາະ ຫອມລາບຫຼືຫອມເສີມ ອັນນີ້ຊອຍກໍໄດ້ ບໍ່ຊອຍກໍໄດ້ ຜູ້ມັກນັ້ນກໍບໍ່ຕ້ອງຊອຍ ຜູ້ມັກລະອຽດກໍຊອຍເນາະ ບໍ່ເປັນຫຍັງ. ອັນນີ້ກໍມີໝາກປີ ມີໝາກປີໜ້ອຍໜຶ່ງ ໝາກປີຊອຍໜ້ອຍໜຶ່ງມາປະສົມໃສ່ ເພາະລົດຊາດມັນຈະກົມກືນກັນ. ຫຼັງຈາກນັ້ນກໍມາຕຳຊົ່ວຄົນໃຫ້ເຂົ້າກັນ ຕຳຊົ່ວຄົນໃຫ້ເຂົ້າກັນ. ອັນທີ່ປະບໍ່ໄດ້ກໍຄືເຂົ້າຂົ້ວເນາະ ເຂົ້າຂົ້ວ ພາສາພື້ນບ້ານເຮົາເອີ້ນເຂົ້າຂົ້ວ ເປັນເຂົ້າຂົ້ວ ໃສ່ບ່ວງໜຶ່ງສອງບ່ວງກໍໄດ້ ຕາມຄວາມເໝາະສົມ ຕາມທີ່ພວກເຮົາມັກ ຕ້ອງການໃສ່ຫຼາຍກໍໃສ່ຫຼາຍກໍໄດ້ ບໍ່ເປັນຫຍັງ. ກໍມາຕຳຊົ່ວອີກບາດໜຶ່ງ ໃຫ້ມັນເຂົ້າກັນ. ໂອເຄ ເອົາ ສ່ຳນີ້ກໍສຳເລັດແລ້ວເດ້ ເວົ້າເລື່ອງເຮັດຊຸບໝາກເຂືອນີ້ກໍໄດ້ ເຮັດງ່າຍໆເນາະ ເຮັດງ່າຍໆ ກິນງ່າຍໆ. ມາຊີມເບິ່ງດູ ຄັບ ໂອ້ ຄັກໆໆໆ ແຊບໆ ນີ້ໄດ້ມາສ່ຳນີ້ແຫຼະ ກິນຜູ້ດຽວນີ້ອີ່ມ ບັນດາທ່ານ ສ່ຳນີ້ນະ ຄັນເຮັດຫຼາຍນີ້ກໍບໍ່ຢາກຄັກປານໃດ ແຕ່ວ່າກໍຄັນເຮັດຫຼາຍກໍຕ້ອງຫຼາຍຄົນ ຫຼາຍຄົນກິນນຳ. ອັນນີ້ແມ່ນແຈ່ວ ແຈ່ວບອງ ແຈ່ວບອງຊຳເໜືອພຸ້ນເດ້ນີ້ເດ້. ກໍມີລວກຜັກບົ້ງຕອນເຊົ້າມື້ນີ້ ມີລວກຜັກບົ້ງ ມີແຈ່ວບອງ ມີເຂົ້າໜຽວ ແລ້ວກໍມີຊຸບມະເຂືອ ຫຼື ແຈ່ວມະເຂືອເນາະ. ຂ້າພະເຈົ້າເອີ້ນແຈ່ວມະເຂືອ ບໍ່ເອີ້ນຊຸບ ເພາະໄດ້ຕຳເອົາເດ້. ຕອນເຊົ້າໄປວຽກໄປງານໃນບາດນີ້ເດ້. ຂໍຂອບໃຈນຳທຸກໆທ່ານເນາະ ທີ່ໃຫ້ກຽດຕິດຕາມຄລິບວິດີໂອນີ້.